ຂ້າພະເຈົ້າຮູ້ສຶກວ່າດີໃຈຫຼາຍເນາະ ພາຍໃນ 1 ເຖິງ 2 ປີຜ່ານມາ ເຮັດໃຫ້ຂ້າພະເຈົ້າລົດຄ່າໃຊ້ຈ່າຍໄດ້ມະຫາສານເນາະ ໃນການທີ່ມີໂຊຊຽວເນັດເວີກມາໂຈມຕີ ມາດຣາມາເນາະ ມາດ່າວ່າເນາະ ວ່າເປັນຄົນບໍ່ເຕັມ ຈັ່ງຊັ້ນຈັ່ງຊີ້ເນາະ. ແລ້ວກໍໝູ່ຄູ່ເວລາໄປເຈີຢູ່ບ່ອນໃດບ່ອນໜຶ່ງ ເຂົາກໍເວົ້າວ່າ ໂອ້ ຂ້ອຍເຫັນເຈົ້ານີ້ໜັກຫຼາຍແລ້ວເດ້ ວ່າຊີ້. ຂ້ອຍກໍຄິດຢູ່ໃນໃຈ ໂອເຄ ນັບແຕ່ມື້ນີ້ຕໍ່ໄປ ຂ້ອຍເຢັນໃສ່ເຈົ້າເລີຍ ເຮົາບໍ່ຕ້ອງຮູ້ຈັກກັນເນາະ ຈັ່ງຊັ້ນ. ແລ້ວກໍເຂົາກໍບໍ່ກ້າເອີ້ນເຮົາໄປງານສັງຄົມຈັ່ງຊັ້ນຊີ້ເນາະ ຢ້ານເຮົາຊິເປັນທາງລົບຕໍ່ເຂົາເນາະ. ເປັນການດີຫຼາຍ ຂ້າພະເຈົ້າສາມາດຫຼຸດຜ່ອນຄ່າໃຊ້ຈ່າຍໄດ້ ແມ່ນສະເລ່ຍແລ້ວປະມານ 50 ລ້ານເຖິງ 100 ປາຍລ້ານຕໍ່ປີເນາະ ໂດຍທີ່ວ່າຄ່າໃຊ້ຈ່າຍໄປຮ່ວມງານຕ່າງໆ ຊອງ ແລ້ວກະສະໜັບສະໜູນທຸກສິ່ງທຸກຢ່າງເນາະ ເຂົາບໍ່ກ້າເອີ້ນເຮົາ ເຮົາກໍບໍ່ມີຄ່າໃຊ້ຈ່າຍ ແມ່ນຕົວະ. ໃນທີ່ຈິງແລ້ວ ໃນສັງຄົມລະດັບນັ້ນນະ ເຮົາກໍບໍ່ມີຜົນປະໂຫຍດຫຍັງດອກເນາະ ເປັນຄ່າໃຊ້ຈ່າຍທີ່ເຮົາຖິ້ມໄປລ້າໆເນາະ. ຖ້າວ່າເຮົາມີກະແສລົບ ເຂົາບໍ່ກ້າຄົບຫາ ເຂົາບໍ່ກ້າເອີ້ນເຮົາ ກໍບໍ່ຈຳເປັນຫຍັງ ບໍ່ຈຳເປັນເນາະ ຖິ້ມໄປເລີຍເນາະ. ເພາະວ່າການເຮັດທຸລະກິດຄືກັນເນາະ ເຮົາມີເປົ້າໝາຍລູກຄ້າເຮົາຢູ່ແລ້ວເນາະ ລູກຄ້າເຮົາເຂົ້າໃຈເຮົາພໍເນາະ ເພາະວ່າຄົນທີ່ເຂົາເຈົ້າເຂົ້າໃຈນະ ແມ່ນຄົນທີ່ເຂົາເຈົ້າມີ IQ ມີ EQ ສູງເນາະ ແລ້ວເຂົາເຈົ້າມີປະສົບການສູງເນາະ ເຂົາເບິ່ງອອກວ່າໃຜເປັນໃຜ ວ່າອີ່ຫຍັງເປັນອີ່ຫຍັງເນາະ ເຂົາສາມາດວິເຄາະ ເຂົາສາມາດໄຈ້ແຍກອອກເນາະ. ດັ່ງນັ້ນ ການທີ່ຖືກເຂົາໂຈມຕີນະ ບໍ່ໄດ້ແມ່ນຊິຮ້າຍສະເໝີໄປເດ້ເນາະ ມັນເປັນສິ່ງທີ່ໃຫ້ເຮົາກັ່ນຕອງ ກັ່ນຕອງຄົນທີ່ບໍ່ດີອອກຈາກເຮົາເນາະ ຄົນທີ່ບໍ່ເປັນປະໂຫຍດນີ້ອອກຈາກຕົວຂອງເຮົາໄປເນາະ. ມັນເປັນຈຸດດີຕໍ່ເຮົາເນາະ ແລ້ວເຮົາກໍຈະມີເວລາໃຊ້ຊີວິດເນາະ ໃຊ້ຊີວິດ ໃຊ້ຄວາມສະຫງົບຢູ່ໃນຕົວຂອງເຮົາ ໂດຍທີ່ວ່າເຮົາບໍ່ຕ້ອງໄປແລ່ນຄືໜູຢູ່ໃນດົງຫັ້ນເນາະ ຢູ່ໃນກະດົງຫັ້ນ rat race ເນາະ ແບບນັ້ນຫັ້ນ ແລ່ນແຕ່ລະມື້ ແຕ່ລະມື້ໄປຮ່ວມເປັນເຈັດແປດງານເນາະ ເປັນ 10 ງານ ສຸຂະພາບເຈົ້າກໍບໍ່ດີເນາະ ປະມານ 40-50 ປີນີ້ ສຸຂະພາບເຈົ້າມີບັນຫາແລ້ວເນາະ ຊິອາຍຸຍືນໄດ້ຈັ່ງໃດ ແມ່ນຕົວະ.